ດີພໍ່ແມ່ພີ່ນ້ອງທີ່ຮັກທົ່ວໂລກເນາະ ທີ່ກຳລັງເບິ່ງລາຍການການເຊື່ອມຕໍ່ຄວາມເຊື່ອໃນມື້ນີ້. ກໍຂອບຄຸນພະເຈົ້າທີ່ຍັງໃຫ້ເຮົາມີຊີວິດຢູ່ເນາະ ແລ້ວກໍມີໂອກາດໄດ້ອ່ານ ແລະ ສຶກສາພະຄຳຂອງພະເຈົ້າ ຊຶ່ງເປັນສິ່ງທີ່ດີເນາະ. ສຳລັບພະເຢຊູເຄີຍບອກໃນມັດທາຍບົດທີ 4 ຂໍ້ທີ 4 ວ່າ ມະນຸດເຮົາຈະບຳລຸງຊີວິດດ້ວຍອາຫານຢ່າງດຽວບໍ່ໄດ້ ຊຶ່ງກໍຈຳເປັນເນາະ. ເພິ່ນບອກ ແຕ່ບຳລຸງດ້ວຍພະຄຳທຸກຂໍ້ທີ່ອອກມາຈາກພະໂອດຂອງພະເຈົ້າ ຊຶ່ງພະຄຳທຸກຂໍ້ນີ້ຈະຊ່ອຍພວກເຮົາຈະເລີນເຕີບໃຫຍ່ຝ່າຍຈິດວິນຍານ ແລະ ໃຫ້ເຂົ້າໃຈ ໃຫ້ຮູ້ຈັກພະເຈົ້າຫຼາຍຂຶ້ນເນາະ. ຫົວຂໍ້ຂອງເຮົາມື້ນີ້ເນາະ ທີ່ຈະເຮັດໃຫ້ເຮົາເຂົ້າໃຈພະເຢຊູຫຼາຍຂຶ້ນ ກໍຄືເຮົາຈະມາເບິ່ງຄຳສັນຍາຂອງພະເຢຊູຄຣິດ. ຄຳສັນຍາຂອງພະເຢຊູຄຣິດຢູ່ໃນໜັງສືໂຢຮັນບົດທີ 14 ຂໍ້ 1 ເຖິງຂໍ້ທີ 3. ໃນຂໍ້ເຫຼົ່ານີ້ເພິ່ນບອກ ຢ່າໃຫ້ໃຈທ່ານທັງຫຼາຍວິຕົກເລີຍ, ທ່ານເຊື່ອໃນພະເຈົ້າ, ຈົ່ງເຊື່ອໃນເຮົາດ້ວຍ. ນີ້ຄືຄຳເວົ້າຂອງພະເຢຊູເນາະ, ຢ່າໃຫ້ໃຈຂອງເຮົາຫວັ່ນໄຫວເນາະ, ເຊື່ອໃນພະເຈົ້າ, ໃຫ້ເຊື່ອໃນພະອົງເຊັ່ນກັນ. ເພິ່ນບອກວ່າ ໃນພະນິເວດຂອງພະບິດາເຮົາມີຄະລືຫາດ ລືມສະຫຼະເນາະ, ຄະລືຫາດຫຼາຍແຫ່ງ. ຖ້າບໍ່ມີ ເຮົາຄົງໄດ້ບອກທ່ານແລ້ວ, ເຮົາໄປຈັດຕຽມທີ່ໄວ້ສຳລັບທ່ານທັງຫຼາຍ. ນີ້ພະເຢຊູບອກວ່າ ໃນພະນິເວດ ໃນເມືອງສະຫວັນຂອງພະບິດາ ມີຄະລືຫາດຫຼາຍແຫ່ງເນາະ. ຖ້າບໍ່ມີ ເພິ່ນບອກແລ້ວເນາະ, ເພິ່ນບອກ ເພິ່ນກຳລັງໄປຈັດຕຽມ ແລະ ເມື່ອຕຽມແລ້ວ ເຮົາຈະກັບມາອີກ ຮັບທ່ານໄປຢູ່ກັບເຮົາ ເພື່ອວ່າເຮົາຢູ່ທີ່ໃດ ທ່ານທັງຫຼາຍຈະຢູ່ບ່ອນນັ້ນດ້ວຍ. ນີ້ຄືຄຳສັນຍາພະເຢຊູຄຣິດເນາະ. ພະອົງບອກໃຫ້ເຮົາເຊື່ອແລ້ວໄວ້ວາງໃຈໃນພະອົງ ເພາະວ່າພະອົງຊົງໃຫ້ຄຳສັນຍາທີ່ດີທີ່ສຸດໃນໂລກນີ້. ຢາກຈະຖາມພວກທ່ານຜູ້ຊົມທັງຫຼາຍວ່າ ມີໃຜແດ່ທີ່ກຳລັງເບິ່ງລາຍການນີ້ມີຄະລືຫາດແດ່? ຫຼາຍຄົນອາດຈະບໍ່ມີເຮືອນຢູ່ເນາະ, ໝາຍຄວາມວ່າແນວໃດ? ບໍ່ມີເປັນຂອງຕົວເອງ, ອາດຈະເຊົ່າຢູ່ບໍ ຫຼືວ່າຢູ່ເຮືອນພີ່ນ້ອງ, ຢູ່ກັບພໍ່ແມ່ທີ່ບໍ່ແມ່ນຂອງເຈົ້າຂອງ 100%. ແຕ່ວ່າຂອບຄຸນພະເຈົ້າ ເຮົາໄດ້ມາຮູ້ຈັກພະເຈົ້າ. ພະເຢຊູຄຣິດສັນຍາເນາະ, ພະອົງບອກວ່າ ໃນພະນິເວດພະບິດາເຮົາມີຄະລືຫາດຫຼາຍແຫ່ງ, ຊຶ່ງພະນິເວດພະບິດາມີຄະລືຫາດຫຼາຍແຫ່ງ, ຫຼາຍແຫ່ງບໍ່ແມ່ນຫ້າແຫ່ງ, ຫົກແຫ່ງ, ເຈັດແຫ່ງ, ແປດແຫ່ງ, 10 ແຫ່ງ. ໃນໂລກນີ້ພະອົງໄປຈັດຕຽມ, ໄປຈັດຕຽມ. ຖ້າບໍ່ມີ ເພິ່ນບອກເຮົາແລ້ວ, ເພິ່ນບອກວ່າເພິ່ນໄປຈັດຕຽມເນາະ. ຢ່າງແລກທີ່ເຮົາຈະມາເບິ່ງຄຳສັນຍາຂອງພະເຢຊູຄຣິດຄື ພະອົງຊົງໄປຈັດຕຽມທີ່ຢູ່ໃໝ່ໃຫ້ກັບພວກເຮົາ. ພະອົງໄປຈັດຕຽມທີ່ຢູ່ໃໝ່ໃຫ້ກັບພວກເຮົາ. ທີ່ຢູ່ໃນໂລກນີ້ເຮົາບໍ່ໄດ້ມີທີ່ຢູ່ຖາວອນ, ເຮົາມີທີ່ຢູ່ຊົ່ວຄາວເນາະ. ໃນໜັງສືເອເຟໂຊບົດທີ 2 ຂໍ້ 16 ອັນນີ້ເວົ້າ ເພື່ອພະອົງຈະຊົງກະທຳໃຫ້ສອງພວກຄືນດີກັນກັບພະເຈົ້າ ເປັນກາຍດຽວໂດຍກາງແຂນ, ຊຶ່ງເປັນການເຮັດໃຫ້ການເປັນປໍລະປັກຕໍ່ກັນໝົດສິ້ນໄປ. ພະເຢຊູຄຣິດເຮັດໃຫ້ເຮົາ ກາງແຂນຂອງພະອົງໄດ້ເຊື່ອມຕໍ່ຄວາມສຳພັນ. ເພິ່ນບອກວ່າໃຫ້ເຮັດສອງພວກເນາະ ກັບຄືນດີກັນ, ຊຶ່ງເມື່ອກ່ອນນີ້ເປັນສັດຕູກັນນີ້, ປໍລະປັກກັນກໍຄືສັດຕູກັນເນາະ. ພະເຢຊູຄຣິດເຮັດມາຄື ພະອົງສະເດັດມາປະກາດສັນຕິສຸກແກ່ທ່ານທີ່ຢູ່ໄກ ແລະ ແກ່ຄົນທີ່ຢູ່ໃກ້ເນາະ. ບໍ່ວ່າຈະຢູ່ແຫ່ງໃດ ພະອົງມາປະກາດ, ເພາະວ່າພະອົງຊົງເຮັດໃຫ້ເຮົາທັງສອງພວກມີໂອກາດເຂົ້າເຝົ້າພະບິດາໂດຍພະວິນຍານອົງດຽວກັນ. ພະອົງເຮັດໃຫ້ເຮົາສາມາດເຂົ້າຫາພະເຈົ້າໂດຍທາງພະວິນຍານບໍລິສຸດ. ເຫດສະນັ້ນ ບັດນີ້ທ່ານຈຶ່ງບໍ່ເປັນຄົນຕ່າງດ້າວຕ່າງແດນອີກຕໍ່ໄປ, ແຕ່ວ່າເປັນພົນລະເມືອງດຽວກັນກັບສິດທິຊົນ ແລະ ເປັນຄອບຄົວຂອງພະເຈົ້າ. ຂອບຄຸນພະເຈົ້າເນາະ, ເພິ່ນບອກວ່າເຮົາບໍ່ແມ່ນຄົນຕ່າງດ້າວຕ່າງແດນອີກຕໍ່ໄປ. ເຮົາມາຢູ່ໃນໂລກນີ້, ເຮົາມາຢູ່ຊົ່ວຄາວ, ເປັນນັກທ່ອງທ່ຽວ. ເປັນຫຍັງຈຶ່ງເວົ້າວ່າເປັນນັກທ່ອງທ່ຽວ? ເພາະວ່າເຮົາບໍ່ມີໃຜຢູ່ຄ້ຳຟ້າເນາະ, ເອີ້ນເວົ້າງ່າຍໆເລີຍ, ບໍ່ມີໃຜຢູ່ບໍ່ຕາຍຈັກເທື່ອ. ເຮົາທຸກຄົນຕ້ອງຕາຍ. ສະນັ້ນ ເຮົາມາແບບໃນຖານະທ່ອງທ່ຽວ, ມື້ໜຶ່ງເຮົາຕ້ອງກັບບ້ານຂອງເຮົາ. ບ້ານແທ້ຂອງເຮົາຢູ່ເມືອງສະຫວັນ ແລະ ພະເຢຊູຄຣິດເອງ ພະອົງບອກວ່າພະອົງກຳລັງໄປຈັດຕຽມບ້ານໃຫ້ກັບພວກເຮົາຢູ່ເນາະ. ໃນມັດທາຍບົດທີ 25 ຂໍ້ 34 ຂະນະນັ້ນພະມະຫາກະສັດຈະຕັດແກ່ບັນດາຜູ້ທີ່ຢູ່ເບື້ອງຂວາພະຫັດຂອງພະອົງວ່າ, ທ່ານທັງຫຼາຍທີ່ໄດ້ຮັບພະພອນຈາກພະບິດາຂອງເຮົາ, ຈົ່ງມາຮັບເອົາລາຊະອານາຈັກຊຶ່ງໄດ້ຕຽມໄວ້ສຳລັບທ່ານທັງຫຼາຍຕັ້ງແຕ່ແລກສ້າງໂລກເປັນມໍລະດົກເນາະ. ນີ້ຄືມື້ໜຶ່ງພະເຢຊູຄຣິດຈະເອີ້ນເຮົາພວກທີ່ຖືວ່າເປັນແກະທີ່ຢູ່ເບື້ອງຂວາ. ຖ້າຜູ້ໃດເຄີຍອ່ານເອົາໃນມັດທາຍນີ້ ຈະເວົ້າເຖິງແກະກັບແບ້ເນາະ. ພະເຈົ້າຈະແຍກແກະອອກຈາກແບ້ ແລະ ແກະນັ້ນຈະຢູ່ເບື້ອງຂວາ. ຊຶ່ງຜູ້ທີ່ຢູ່ເບື້ອງຂວານັ້ນກໍຄືຄົນທີ່ຮັບເຊື່ອພະເຈົ້າໃນໂລກນີ້ ທີ່ເຂົາຕ້ອນຮັບພະອົງ. ພະອົງບອກວ່າ ຈົ່ງມາຮັບລາຊະອານາຈັກ ຊຶ່ງໄດ້ກຽມໄວ້ສຳລັບທ່ານທັງຫຼາຍຕັ້ງແຕ່ແລກສ້າງໂລກ. ພະເຢຊູກຽມ, ພະອົງກຽມ, ພະອົງກຽມແທ້, ພະອົງບໍ່ເຄີຍຕົວະ. ພະເຈົ້າຕົວະບໍ່ເປັນເນາະ, ບໍ່ຄືມະນຸດພວກເຮົາ. ມະນຸດພວກເຮົາບາງເທື່ອສັນຍາວ່າຈະໃຫ້, ແຕ່ມາຮອດອາດຈະປ່ຽນໃຈກໍໄດ້, ແຕ່ພະເຈົ້າບໍ່ເຄີຍປ່ຽນໃຈເນາະ. ໃນໜັງສືເຮບເຣີບົດທີ 13 ຂໍ້ 8 ບອກ ພະເຢຊູຄຣິດຍັງຊົງເປັນເໝືອນເດີມ ທັງວານນີ້, ມື້ນີ້ ແລະ ຕະຫຼອດໄປ. ສະນັ້ນພະອົງບໍ່ມີປ່ຽນແປງ. ຟ້າອາກາດປ່ຽນແປງຕະຫຼອດ, ມື້ໜຶ່ງໜາວ, ມື້ໜຶ່ງຮ້ອນ, ມື້ໜຶ່ງຝົນຕົກ, ມື້ໜຶ່ງແດດອອກເນາະ, ມື້ໜຶ່ງລົມພັດມາ, ມື້ໜຶ່ງກໍບໍ່ມີຝົນ, ບໍ່ມີລົມ. ແຕ່ພະເຢຊູບໍ່ເຄີຍປ່ຽນເນາະ. ເພິ່ນບອກວ່າ ເຖິງຟ້າຈະດິນແລະລ່ວງໄປ, ແຕ່ຖ້ອຍຄຳຂອງເຮົາຈະສູນໄປຫາບໍ່ໄດ້. ໝາຍຄວາມວ່າພະອົງບໍ່ມີວັນປ່ຽນແປງເນາະ. ສະນັ້ນເມື່ອພະອົງບອກວ່າ ເຮົາຈະໄປຈັດຕຽມບ່ອນຢູ່ໄວ້ສຳລັບທ່ານ, ກໍສະແດງວ່າພະອົງຕຽມແນ່ນອນ, ໝັ້ນໃຈ 100% ເນາະ. ບໍ່ພຽງເທົ່ານັ້ນເນາະ, ບໍ່ພຽງແຕ່ພະອົງສັນຍາຢູ່ໃນນີ້ວ່າຈະໄປຈັດຕຽມບ່ອນຢູ່ໃໝ່ໃຫ້ກັບພວກເຮົາ. ຕໍ່ໄປພະອົງບອກວ່າແນວໃດ? ເມື່ອຕຽມແລ້ວ, ພະອົງບອກໃນຂໍ້ທີ 3 ບອກ ແລະ ເຮົາໄປຈັດຕຽມທີ່ໄວ້ສຳລັບທ່ານແລ້ວ, ໝາຍຄວາມວ່າ ແລ້ວເຮົາຈະກັບມາອີກຮັບທ່ານໄປຢູ່ກັບເຮົາ. ພະອົງບອກວ່າ ຖ້າແລ້ວແລ້ວຈະກັບໄປອີກ, ເພື່ອວ່າເຮົາຢູ່ທີ່ໃດ ທ່ານທັງຫຼາຍຈະຢູ່ບ່ອນນັ້ນດ້ວຍ. ພະເຢຊູບອກວ່າ ເຮົາຢູ່ບ່ອນໃດ, ພະອົງຢູ່ບ່ອນໃດ, ເຮົາກໍຊິໄດ້ຢູ່ກັບພະອົງ. ນີ້ຄືສິ່ງທີ່ພະອົງບອກແນ່ນອນເນາະ. ພະອົງບອກວ່າ ຖ້າແລ້ວແລ້ວ ພະອົງຈະມາ. ສະແດງວ່າຕອນນີ້ພະອົງຍັງບໍ່ມາ, ອາດຈະຍັງບໍ່ແລ້ວເນາະ, ຍັງບໍ່ແລ້ວເທື່ອ. ສະນັ້ນ ຖ້າຜູ້ໃດຫາກໄດ້ໄປສະຫວັນ, ຜູ້ໃດເຊື່ອພະເຈົ້າແລ້ວໄດ້ໄປສະຫວັນກ່ອນເຮືອນຂອງຜູ້ນັ້ນແລ້ວລະເນາະ, ຄະລືຫາດແລ້ວລະ. ຂອບຄຸນພະເຈົ້າ ຖ້າເປັນຊັ້ນນະ. ໃນກິດຈະການເນາະ ບົດທີ 1 ຂໍ້ 12 ຕອນທີ່ພະເຢຊູຖືກຮັບຂຶ້ນໄປສະຫວັນນັ້ນ, ມີທູດສະຫວັນສອງອົງ. ສອງຄົນນັ້ນກ່າວວ່າ ຊາວກາລີລີເອີຍ, ເປັນຫຍັງທ່ານຈຶ່ງຢືນແນມເບິ່ງຟ້າສະຫວັນ? ພະເຢຊູອົງນີ້ຊຶ່ງຊົງຮັບໄປຈາກທ່ານຂຶ້ນໄປຍັງສະຫວັນນັ້ນ ຈະສະເດັດມາອີກເໝືອນຢ່າງທີ່ທ່ານທັງຫຼາຍໄດ້ເຫັນພະອົງສະເດັດໄປຍັງສະຫວັນນັ້ນ. ພະເຢຊູຄຣິດຈະມາແນ່ນອນ. ນີ້ ຕອນທີ່ພະອົງຂຶ້ນມານັ້ນ, ພະອົງຂຶ້ນໄປສະຫວັນ ມີປະມານ 500 ຄົນຮັບສະເດັດ. ພະເຈົ້າໃຊ້ທູດສະຫວັນລົງມາຢືນຢັນ, ບໍ່ວ່າແນມເບິ່ງເຮັດຫຍັງ, ເພິ່ນບອກວ່າ ພະອົງຈະມາອີກ. ພວກທ່ານເຫັນແນວໃດ, ພະອົງຈະມາແບບນັ້ນ. ພະອົງມາ, ມື້ໜຶ່ງພະອົງຈະມາ. ແລະ ພະອົງໄດ້ເວົ້າອີກໃນພະນິມິດບົດທີ 22 ຂໍ້ທີ 7 ເບິ່ງແມ້, ເຮົາຈະມາໂດຍໄວ. ຜູ້ໃດທີ່ຖືຮັກສາຄຳພະຍາກອນໃນໜັງສືນີ້ກໍເປັນສຸກ, ເພິ່ນບອກ. ໃນຂໍ້ທີ 12 ເວົ້າອີກ, ເບິ່ງແມ້, ເຮົາຈະມາໂດຍໄວ ແລະ ຈະນຳບຳເໜັດຂອງເຮົາມາດ້ວຍ ເພື່ອຕອບແທນການກະທຳຂອງທຸກຄົນ. ພະເຢຊູຄຣິດບໍ່ພຽງແຕ່ສັນຍາວ່າຈະມາຮັບເຮົາ, ແຕ່ຈະເອົາບຳເໜັດມາພ້ອມ. ບຳເໜັດກໍຄືລາງວັນ ມອບໃຫ້ກັບພວກເຮົາທຸກຄົນໃນສິ່ງທີ່ພວກເຮົາເຮັດຢູ່ໃນໂລກນີ້. ນີ້ແຫຼະຄືສິ່ງທີ່ພວກເຮົາໜູນໃຈກັນຕະຫຼອດວ່າ ໂອ້ ທີ່ເຮົາເຮັດວຽກນີ້ ພະອົງຈະມີລາງວັນໃຫ້, ບໍ່ແມ່ນເຮັດວຽກຟຣີໆເນາະ. ພະອົງສັນຍາ, ພະອົງຈະເຮັດແນ່ນອນ. ຕໍ່ໄປ ປະການທີ 3 ເນາະ, ຄຳສັນຍາຂອງພະຄຣິດອັນທີ 3 ຢູ່ໃນໂຢຮັນບົດທີ 14 ຂໍ້ 12 ເພິ່ນບອກວ່າ ເຮົາບອກຄວາມຈິງແກ່ທ່ານທັງຫຼາຍວ່າ ຜູ້ທີ່ເຊື່ອໃນເຮົາຈະກະທຳກິດຈະການຊຶ່ງເຮົາໄດ້ກະທຳນັ້ນດ້ວຍ ແລະ ເຂົາຈະກະທຳກິດຈະການທີ່ຍິ່ງໃຫຍ່ກວ່ານັ້ນອີກ ເພາະວ່າເຮົາຈະໄປເຖິງພະບິດາຂອງເຮົາ. ນີ້ຄືພະເຢຊູຄຣິດບອກ. ພະອົງບອກວ່າພະອົງຈະໄປແລ້ວ, ແຕ່ຜູ້ທີ່ເຊື່ອໃນພະອົງຈະເຮັດສິ່ງທີ່ພະອົງເຮັດ. ພະອົງເຮັດແນວໃດ, ເຮົາຈະໄດ້ເຮັດນຳ ແລະ ຈະເຮັດຍິ່ງໃຫຍ່ກວ່ານັ້ນອີກເນາະ. ຄຳສັນຍາຂອງພະເຢຊູຄຣິດ, ພະອົງບອກ. ຄວາມຈິງແລ້ວ ເວລາເຮົາອ່ານໜັງສືກິດຈະການນະ, ຖ້າເຮົາມີໂອກາດໄດ້ອ່ານເນາະ, ໃນບົດທີ 2 ກັບບົດທີ 4 ບົດທີ 5 ຕອນທີ່ພະເຢຊູຮັບໃຊ້ຢູ່ໃນໂລກນີ້ເນາະ, ພະອົງບໍ່ໄດ້ມີຄົນຕິດຕາມພະອົງ, ບໍ່ໄດ້ມີຄົນເຊື່ອຫຼາຍປານໃດເນາະ. ແຕ່ພະອົງບອກວ່າ ຕອນທີ່ພະອົງບອກວ່າ ຖ້າພະອົງໄປສະຫວັນນະ, ພວກສາວົກຈະເຮັດກິດຈະການທີ່ຍິ່ງໃຫຍ່ ແບບທີ່ພະເຢຊູເຮັດ ແລະ ຍິ່ງໃຫຍ່ກວ່ານັ້ນອີກ. ພະເຢຊູເຮັດໃຫ້ຄົນຕາຍຟື້ນຂຶ້ນໄດ້, ພວກສາວົກກໍເຮັດໄດ້. ໝາຍຄວາມວ່າ ພະເຢຊູສາມາດເຮັດໃຫ້ຄົນຫູໜວກໄດ້ຍິນ, ຄົນຕາບອດເບິ່ງເຫັນ, ຄົນ ງ່ອຍຍ່າງໄດ້, ຄົນເປັນໂລກຂີ້ທູດ, ໂລກສາລະພັດດີໄດ້, ພວກສາວົກກໍຈະເຮັດໄດ້ ແລະ ເມື່ອພວກສາວົກເຮັດໄດ້ ພວກເຮົາກໍຈະເຮັດໄດ້ຄືກັນ. ນີ້ຄືພະອົງບອກ, ເພາະວ່າໃນເຢເຣມີບອກວ່າ ຈົ່ງທູນເຮົາ ແລະ ເຮົາຈະຕອບເຈົ້າ ແລະ ຈະສະແດງສິ່ງທີ່ຍິ່ງໃຫຍ່ ແລະ ມີອຳນາດໃຫຍ່ໂຕ ຊຶ່ງເຈົ້າບໍ່ຮູ້ນັ້ນໃຫ້ແກ່ເຈົ້າ. ພະເຈົ້າບອກວ່າໃຫ້ເຮົາບອກພະເຈົ້າເນາະ, ພະເຈົ້າຈະສະແດງ. ນີ້ໃນບົດມັດທາຍບົດທີ 28 ຂໍ້ທີ 18 ກ່ອນທີ່ພະເຢຊູຈະສະເດັດສະຫວັນ, ພະອົງບອກວ່າແນວໃດ? ພະເຢຊູຈຶ່ງສະເດັດເຂົ້າມາໃກ້ແລ້ວຕັດເຂົາວ່າ ລິດທານຸພາບທັງສິ້ນໃນສະຫວັນກໍດີ ໃນແຜ່ນດິນໂລກກໍດີ ຊົງມອບໄວ້ແກ່ເຮົາແລ້ວ. ເຫດສະນັ້ນ ທ່ານທັງຫຼາຍຈົ່ງອອກໄປສັ່ງສອນຊົນທຸກຊາດໃຫ້ຮັບບັບຕິສມາໃນພະນາມແຫ່ງພະບິດາ, ພະບຸດ ແລະ ພະວິນຍານບໍລິສຸດ. ສອນເຂົາໃຫ້ຖືຮັກສາສິ່ງສາລະພັດຊຶ່ງເຮົາໄດ້ສັ່ງພວກທ່ານໄວ້. ເບິ່ງແມ້ ເຮົາຈະຢູ່ກັບທ່ານທັງຫຼາຍສະເໝີໄປຈົນກວ່າຈະສິ້ນໂລກ. ພະເຢຊູຄຣິດໄດ້ຊົງສັນຍາ, ເພິ່ນບອກວ່າລິດທານຸພາບມອບໃຫ້ກັບພະອົງ. ພະອົງ ລິດອຳນາດຢູ່ກັບພະອົງ. ພະອົງບອກວ່າ ເຫດສະນັ້ນ ທ່ານທັງຫຼາຍຈົ່ງອອກໄປເນາະ. ພະອົງໝາຍຄວາມວ່າແນວໃດ? ພະອົງມອບລິດອຳນາດນັ້ນໃຫ້ກັບພວກເຮົາຕໍ່, ໃຫ້ພວກເຮົາອອກໄປທົ່ວໂລກປະກາດຂ່າວປະເສີດ, ປະກາດຂ່າວປະເສີດເນາະ, ສ້າງສາວົກຂອງພະອົງ, ເຮັດວຽກທີ່ຍິ່ງໃຫຍ່ຄືກັບທີ່ພະອົງເຮັດເນາະ. ເຮົາເຮັດໄດ້ແນ່ນອນ ແລະ ພະອົງສັນຍາບອກວ່າ ພະອົງຈະຢູ່ເນາະກັບພວກເຮົາ. ໂອເຄ, ນີ້ຄືອັນທີສາມ. ອັນທີສີ່ ເຮົາຈະມາເບິ່ງ. ແລ້ວອັນທີສີ່ ພະອົງສັນຍາອີ່ຫຍັງ? ໃນຂໍ້ທີ 13 14 ພະອົງສັນຍາບອກວ່າຈະໃຫ້ຕາມທີ່ເຮົາຂໍເນາະ. ເພິ່ນບອກວ່າ ສິ່ງໃດທີ່ທ່ານທັງຫຼາຍຈະຂໍໃນນາມຂອງເຮົາ, ເຮົາຈະກະທຳສິ່ງນັ້ນ ເພື່ອວ່າພະບິດາຈະຊົງໄດ້ຮັບກຽດທາງພະບຸດ. 14 ບອກວ່າ ຖ້າທ່ານຈະຂໍສິ່ງໃດໃນນາມຂອງເຮົາ, ເຮົາຈະກະທຳສິ່ງນັ້ນເນາະ. ພະເຢຊູຄຣິດບອກພວກເຮົາວ່າ ຖ້າພວກເຮົາຫາກຂໍສິ່ງໃດ ພະອົງຈະໃຫ້. ໂອ້ ຄັນມື້ນີ້ມີຄົນມາຫາເຮົາເນາະ, ລາວບອກວ່າ ເຈົ້າຢາກໄດ້ອີ່ຫຍັງໃຫ້ຂໍ, ແລ້ວຂໍອີ່ຫຍັງໄດ້ໝົດ. ໂອ້ ຄືຊິ ພວກເຮົາກໍຊິດີໃຈເນາະ ຖ້າວ່າເວົ້າວ່າຂໍອີ່ຫຍັງໄດ້ໝົດເນາະ. ແຕ່ວ່າຄົນເຮົາອາດຈະປ່ຽນໄດ້, ບາງເທື່ອບອກ ບາງເທື່ອອາດຈະຕົວະໄດ້ເນາະ, ແຕ່ພະເຈົ້າບໍ່ເຄີຍຕົວະ. ພະອົງບອກວ່າຈະໃຫ້ຕາມທີ່ເຮົາຂໍ. ສິ່ງໃດທີ່ທ່ານທັງຫຼາຍຈະຂໍໃນນາມຂອງເຮົາເນາະ, ເຮົາຈະເຮັດສິ່ງນັ້ນ. ຮູ້ບໍ່ ເວລາເຮົາຂໍແລ້ວໄດ້, ຮູ້ບໍ່ ມັນໃຜໄດ້ກຽດ? ພະບິດາໄດ້ຮັບກຽດເນາະ. ພະອົງຈະໃຫ້, ພະອົງຈະໃຫ້ໃນສິ່ງທີ່ເຮົາຂໍເນາະ, ສິ່ງທີ່ເຮົາຂໍ. ໃນມັດທາຍບົດທີ 7 ຂໍ້ທີ 7 ຈົ່ງຂໍແລ້ວຈະໄດ້, ຈົ່ງຫາແລ້ວຈະພົບ, ຈົ່ງເຄາະແລ້ວຈະເປີດໃຫ້ແກ່ທ່ານ. ຈົ່ງຂໍແລ້ວຈະໄດ້. ພະເຢຊູບອກຕະຫຼອດວ່າ ຈົ່ງຂໍ, ຈົ່ງຂໍ ຈະໄດ້ແນ່ນອນ. ໃຫ້ຂໍ. ທີ່ທ່ານບໍ່ມີ ເພາະທ່ານບໍ່ໄດ້ຂໍ. ແຕ່ເຮົາຕ້ອງຂໍເນາະ, ຕ້ອງຂໍໃນການດຳເນີນຊີວິດແຕ່ລະມື້ແຕ່ລະວັນເນາະ. ນີ້ເພິ່ນບອກວ່າ ຂໍ້ທີ 8 ເພາະວ່າທຸກຄົນທີ່ຂໍກໍໄດ້ຮັບ, ຄົນທີ່ສະແຫວງຫາກໍພົບ ແລະ ຄົນທີ່ເຄາະກໍຈະເປີດໃຫ້ເຂົາເນາະ. ໃນພວກທ່ານມີໃຜແດ່ທີ່ຈະເອົາກ້ອນຫີນໃຫ້ລູກເມື່ອເຂົາຂໍເຂົ້າຈີ່ ຫຼື ໃຫ້ງູເມື່ອລູກຂໍປາ? ຂະໜາດເຮົານະ ພວກເຮົາເປັນມະນຸດເອງເນາະ, ເພິ່ນບອກວ່າ ຖ້າເຮົາຂໍພະເຈົ້ານີ້ຈະໃຫ້. ພະເຈົ້າກໍຍົກຕົວຢ່າງ, ມີໃຜແດ່ໃນພວກທ່ານ ຖ້າລູກຂໍເຂົ້າຈີ່ຈະເອົາກ້ອນຫີນໃຫ້, ຖ້າຂໍກິນປາຈະເອົາງູໃຫ້ແທນ? ຂະໜາດເຮົາຜູ້ເປັນຄົນຊົ່ວຍັງຮູ້ຈັກໃຫ້ຂອງດີແກ່ລູກ. ບໍ່ມີໃຜທີ່ຈະເຮັດແບບນັ້ນ. ລູກຂໍກິນເຂົ້າຈີ່ ໄປເອົາກ້ອນຫີນໃຫ້, ກ້ອນຫີນມັນຊິກິນໄດ້ເນາະ? ອັນນີ້ເປັນສິ່ງທີ່ເຮົາຄິດເນາະວ່າ ເຮົາຈະຕ້ອງຂໍເນາະ. ນີ້ ພະເຢຊູບອກ, ພະເຢຊູບອກໃນບົດທີ 16 ຂໍ້ທີ 23 ໃນວັນນັ້ນທ່ານຈະບໍ່ຖາມອັນໃດເຮົາອີກ. ເຮົາບອກຄວາມຈິງແກ່ທ່ານວ່າ ຖ້າທ່ານຈະຂໍສິ່ງໃດຈາກພະບິດາໃນນາມເຮົາ, ພະອົງຈະຊົງປະທານສິ່ງນັ້ນໃຫ້ແກ່ທ່ານເນາະ. ຖ້າເຮົາຂໍສິ່ງໃດຈາກພະບິດາໃນນາມຂອງພະເຢຊູ, ພະອົງຈະໃຫ້. ນີ້ຄືພະອົງບອກວ່າຈະໃຫ້, ຈະໃຫ້ແນ່ນອນ, ພະອົງໃຫ້ແນ່ນອນເນາະ. ແມ້ນຈົນບັດນີ້ທ່ານຍັງບໍ່ໄດ້ຂໍເນາະ, ໃນບົດທີ 16 ສິ່ງໃດໃນນາມຂອງເຮົາ, ຈົ່ງຂໍເຖີດແລ້ວຈະໄດ້ ເພື່ອຄວາມຊື່ນຊົມດີຂອງທ່ານຈະມີເຕັມປ່ຽມ. ພະເຢຊູບອກຫຼາຍເທື່ອ ພວກເຮົາຢາກໄດ້ ແຕ່ພວກເຮົາເຊີຍໆຢູ່. ພະເຈົ້າຕ້ອງການໃຫ້ເຮົາຂໍ, ພະເຈົ້າຕ້ອງການໃຫ້ເຮົາບອກຄວາມຈຳເປັນ, ບອກຄວາມຕ້ອງການຂອງພວກເຮົາໃຫ້ກັບພະອົງ. ພະອົງ ຈະໃຫ້ແນ່ນອນ. ເພິ່ນບອກວ່າ ແຕ່ຈົນບັດນີ້ຍັງບໍ່ໄດ້ຂໍ, ຈົ່ງຂໍເຖີດແລ້ວຈະໄດ້. ເມື່ອໄດ້ແລ້ວ ເຮົາກໍມີຄວາມຊື່ນຊົມຍິນດີເນາະ, ມີຄວາມສຸກທີ່ພະເຈົ້າໃຫ້ເຮົາເນາະ. ຂອບຄຸນພະເຈົ້າສຳລັບຄຳສັນຍາທີ່ບອກວ່າຈະໃຫ້ຕາມທີ່ເຮົາຂໍ. ຕໍ່ໄປພະອົງສັນຍາຫຍັງແດ່? ປະການທີຫ້າ ປະການທີຫ້າ ໃນຂໍ້ທີ 16 17 ເນາະ, ເພິ່ນບອກວ່າຈະສົ່ງພະວິນຍານບໍລິສຸດມາ. ໃນຂໍ້ 16 ວ່າ ເຮົາຈະທູນຂໍພະບິດາ ແລະ ພະອົງຈະຊົງປະທານຜູ້ປອບປະໂລມໃຈອີກຜູ້ໜຶ່ງໃຫ້ແກ່ທ່ານ ເພື່ອພະອົງຈະໄດ້ຢູ່ກັບທ່ານຕະຫຼອດໄປ. ນີ້ ພະເຢຊູຄຣິດບອກວ່າໃຫ້ເຮົາຂໍພະບິດາ, ພະອົງຈະທູນຂໍພະບິດາ ຈະສົ່ງຜູ້ປອບປະໂລມໃຈ. ຜູ້ປອບປະໂລມໃຈຄືພະວິນຍານບໍລິສຸດທີ່ຈະມາຢູ່ກັບພວກເຮົາແທນພະເຢຊູຄຣິດ. ພະວິນຍານແຫ່ງຄວາມຈິງ, ເພິ່ນບອກວ່າ ຜູ້ຊຶ່ງໂລກຮັບໄວ້ບໍ່ໄດ້ ເພາະແນມບໍ່ເຫັນພະອົງ ແລະ ບໍ່ຮູ້ຈັກພະອົງ, ແຕ່ທ່ານທັງຫຼາຍຮູ້ຈັກພະອົງ ເພາະພະອົງຊົງສະຖິດຢູ່ກັບທ່ານ ແລະ ຈະປະທັບຢູ່ໃນທ່ານ. ພະວິນຍານແຫ່ງຄວາມຈິງ ໂລກຮັບໄວ້ບໍ່ໄດ້. ໂລກນີ້ບໍ່ມີຄວາມຈິງ, ຫາຄວາມຈິງບໍ່ເຈີ. ໂລກນີ້ມີແຕ່ຄວາມຫຼອກລວງ, ມີແຕ່ພະເຈົ້າເທົ່ານັ້ນ. ພະວິນຍານຈະເປີດເຜີຍ ແລະ ພະວິນຍານນີ້ເອງ ຜູ້ທີ່ເປັນຄວາມຈິງຈະມາຢູ່ກັບເຮົາ. ເປັນຫຍັງໂລກຈຶ່ງບໍ່ຮູ້ຈັກພະອົງ? ເພາະໂລກບໍ່ເຊື່ອເນາະ. ສ່ວນພວກເຮົາທີ່ເຊື່ອ ພະອົງຢູ່ກັບເຮົາແນ່ນອນ, ພະອົງສະຖິດຢູ່ກັບເຮົາ ແລະ ພະອົງຈະຢູ່ກັບເຮົາຕະຫຼອດເນາະ. ຕັ້ງແຕ່ວິນາທີທີ່ເຮົາຮັບເຊື່ອ ຈົນເຖິງເຮົາຕາຍ ຫຼື ຈົນກວ່າພະເຢຊູຈະມາ. ອີກຂໍ້ໜຶ່ງໃນຂໍ້ທີ 26 ບົດດຽວກັນເນາະ, ບົດທີ 14 ຂໍ້ 26 ແຕ່ພະອົງຜູ້ປອບປະໂລມໃຈນັ້ນ ຄືພະວິນຍານບໍລິສຸດ ຜູ້ຊຶ່ງພະບິດາຈະຊົງໃຊ້ມາໃນນາມຂອງເຮົາ, ພະອົງນັ້ນຈະຊົງສອນທ່ານທັງຫຼາຍທຸກສິ່ງ ແລະ ຈະໃຫ້ທ່ານລະນຶກເຖິງທຸກສິ່ງທີ່ເຮົາໄດ້ກ່າວໄວ້ແກ່ທ່ານ. ພະວິນຍານບໍລິສຸດທີ່ມາເປັນຕົວແທນພະເຢຊູມາຢູ່ກັບເຮົານັ້ນ, ເພິ່ນບອກວ່າ ພະອົງຈະສອນທ່ານທັງຫຼາຍ. ນີ້ແຫຼະ ພະຄຳຂອງພະເຈົ້າ, ຖ້າບໍ່ມີພະວິນຍານນະ, ຖ້າເຮົາບໍ່ມີພະວິນຍານ, ເຮົາຈະອ່ານບໍ່ເຂົ້າໃຈເລີຍ. ເພາະພະຄຳຂອງພະເຈົ້າ, ພະວິນຍານເປັນຜູ້ຂຽນ ແລະ ພະວິນຍານຈະໃຫ້ເຮົາລະນຶກເຖິງສິ່ງທີ່ພະເຢຊູບອກພວກເຮົາ, ສິ່ງທີ່ພະເຢຊູຕ້ອງການສອນເຮົາໃນພະຄຳພີ, ພະວິນຍານຈະເປີດເຜີຍໃຫ້ພວກເຮົາໄດ້ເຫັນ. ຄັນບໍ່ມີພະວິນຍານ, ບໍ່ມີມື້ເຂົ້າໃຈເນາະ. ພະວິນຍານນີ້ຄືຜູ້ປອບປະໂລມໃຈ. ເວລາເຮົາໂສກເສົ້າ, ເວລາເຮົາທໍ້ແທ້ໃຈ, ພະວິນຍານຈະໜູນໃຈ, ຈະປອບໃຈເຮົາເນາະ, ຈະເປັນຜູ້ຊ່ວຍເຫຼືອພວກເຮົາ. ພະອົງຢູ່ຂ້າງໆພວກເຮົາ, ຢູ່ກັບພວກເຮົາ, ຄອຍສະໜັບສະໜູນ. ເວລາເຮົາເກີດຄວາມທໍ້ແທ້ໃຈ, ພະວິນຍານນີ້, ແມ້ແຕ່ພະຄຳພີບອກ, ໜັງສືໂຣມເນາະ, ເພິ່ນບອກວ່າ ແມ້ແຕ່ຄຳອະທິຖານຂອງເຮົາ, ບາງເທື່ອເຮົາບໍ່ຮູ້ວ່າເຮົາຈະຂໍຫຍັງ, ແຕ່ພະວິນຍານຈະຂໍຊ່ວຍພວກເຮົານະ. ທີ່ວ່າພະເຢຊູຊົງໃຫ້ມາເປັນຕົວແທນນະ, ພະອົງຈະເຮັດຫຼາຍສິ່ງຫຼາຍຢ່າງຜ່ານທາງຊີວິດຂອງເຮົາເນາະ. ພະອົງເຮັດແນ່ນອນເນາະ, ຢູ່ກັບເຮົາຕະຫຼອດໄປ. ໃນຂໍ້ຕໍ່ໄປ, ຄຳສັນຍາໃນອັນທີຫົກ, ອັນທີຫ້າຄືຈະສົ່ງພະວິນຍານມາເນາະ. ອັນທີຫົກເພິ່ນບອກວ່າ ພະອົງສັນຍາບອກວ່າ ໃນໂຍຮານບົດທີ 14 ຂໍ້ທີ 18 ເຮົາຈະບໍ່ປະຖິ້ມທ່ານທັງຫຼາຍໄວ້ໃຫ້ເປົ່າປ່ຽວ, ເຮົາຈະມາຫາທ່ານ. ພະເຢຊູຄຣິດສັນຍາບອກວ່າຈະບໍ່ມີມື້ປະຖິ້ມເຮົາໄປຈັກເທື່ອ. ພະອົງຈະບໍ່ປະໃຫ້ເປົ່າປ່ຽວ, ເພິ່ນບອກ ເພິ່ນຈະມາຫາເຮົາແນ່ນອນເນາະ, ຄຳສັນຍາຂອງພະອົງ. ອີກຂໍ້ໜຶ່ງພະອົງບອກ, ເຮົາອ່ານໄປແລ້ວເນາະເມື່ອກີ້ນີ້ ໃນມັດທາຍບົດທີ 28 ຂໍ້ທີ 20. ສັງເກດປະໂຫຍກນີ້ດີໆ, ພະເຢຊູບອກວ່າ ເຮົາຈະຢູ່ກັບທ່ານທັງຫຼາຍສະເໝີໄປຈົນກວ່າຈະສິ້ນໂລກ ຫຼືວ່າຈົນກວ່າໂລກນີ້ຈະສູນສິ້ນ. ພະອົງຈະຢູ່ກັບເຮົາ. ເຖິງຟ້າແລະດິນຈະລ່ວງໄປ, ແຕ່ພະອົງຍັງຢູ່. ພະອົງບໍ່ມີມື້ຖິ້ມເຮົາໄປຈັກເທື່ອໄປເດັດຂາດ. ເຊື່ອ ແລະ ໝັ້ນໃຈໃນຄຳສັນຍາຂອງພະເຢຊູຄຣິດເນາະ. ບາງຄົນອາດຈະເວົ້າວ່າ ໂອ້ຍ ພະເຢຊູກໍສັນຍາຕັ້ງແຕ່ດົນແລ້ວ ກໍບໍ່ເຫັນມາຈັກເທື່ອເນາະ. ແມ່ນເນາະ, ແນ່ນອນພະອົງຍັງບໍ່ມາ. ເພາະຫຍັງ? ເພາະຫຼາຍຄົນໃນໂລກນີ້, ໂລກນີ້ນະ ຫຼາຍຄົນອີ່ຫຼີ. ເທົ່າທີ່ເບິ່ງສະຖິຕິນີ້ ເຂົາບອກວ່າມີສ່ຳ 3,000 ກວ່າລ້ານຄົນທີ່ຍັງບໍ່ເຄີຍໄດ້ຍິນຂ່າວປະເສີດ. ຄົນລາວເຮົາມີຫຼາຍຄົນຍັງບໍ່ເຄີຍໄດ້ຍິນຂ່າວປະເສີດ, ຂ່າວດີເລື່ອງຄວາມລອດໄປສະຫວັນ. ບາງຄົນອາດຈະເຄີຍໄດ້ຍິນເລື່ອງພະເຢຊູໜ້ອຍໜຶ່ງ, ແຕ່ມີຫຼາຍຄົນບໍ່ເຄີຍໄດ້ຍິນເລີຍ. ຄົນທີ່ຢູ່ຕາມບ້ານນອກເນາະ, ຄົນທີ່ຢູ່ເທິງພູເທິງຫຍັງ ຂ່າວປະເສີດທີ່ຈະໄປເຖິງພວກເຂົາຍາກເນາະ ບ່ອນທີ່ກັນດານອີ່ຫຼີຍາກ. ບາງຄົນນີ້ຫາແຕ່ເງິນອາດຈະແຮ່ງບໍ່ສົນໃຈເນາະ. ສະນັ້ນແລ້ວພະອົງໃນ 2 ເປໂຕ ບົດທີ 3 ຂໍ້ທີ 9 ອັນນີ້ຄືພະອົງບອກວ່າ ອົງພະຜູ້ເປັນເຈົ້າບໍ່ໄດ້ຊົງ ຂໍໂທດ ຕົວງໍບໍ່ມີ ບໍ່ໄດ້ຊົງເຊີຍຊາໃນເລື່ອງພະສັນຍາຂອງພະອົງ ຕາມທີ່ບາງຄົນຄິດນັ້ນ, ແຕ່ພະອົງໄດ້ຊົງອົດກັ້ນພະໄທໄວ້ ເພາະເຫັນແກ່ເຮົາທັງຫຼາຍມາຊ້າດົນ, ບໍ່ຊົງປະສົງທີ່ຈະໃຫ້ຜູ້ໜຶ່ງຜູ້ໃດພິນາດເລີຍ, ແຕ່ຊົງປາດຖະໜາທີ່ຈະໃຫ້ຄົນທັງປວງກັບໃຈເສຍໃໝ່. ພະເຢຊູຄຣິດເອງ ພະອົງຊົງມີຄວາມເປັນຫ່ວງເປັນໃຍ. ຖ້າພະອົງມາມື້ນີ້ ຫຼາຍຄົນຈະຕົກນະລົກ. ລອງຖາມຕົວເຮົາເອງວ່າ ເຮົາຜູ້ທີ່ເຊື່ອ ຫຼື ພວກທ່ານບາງຄົນທີ່ນີ້ກຳລັງຮັບຊົມຢູ່ຕອນນີ້ ອາດຍັງບໍ່ຮູ້ຈັກພະອົງເປັນການສ່ວນຕົວ, ອາດຈະຍັງບໍ່ຕ້ອນຮັບພະເຢຊູເຂົ້າມາໃນໃຈ. ລອງຖາມຕົວເອງເບິ່ງ ຫຼື ລອງຖາມຕົວເອງກໍໄດ້ເນາະ ວ່າຖ້າພະອົງມາມື້ນີ້ນະ ເຮົານີ້ຈະໄດ້ໄປສະຫວັນຢູ່ບໍ່? ຫຼືວ່າພໍ່ແມ່ຂອງເຮົາ ຖ້າເຮົາເຊື່ອແລ້ວ ພໍ່ແມ່ຂອງເຮົາ ຍາດຕິພີ່ນ້ອງເຮົາ ໝູ່ຄູ່ເຮົາ ເຂົາພ້ອມທີ່ຈະໄປກັບເຮົາຫຼືຍັງ? ເນາະ ນີ້ແຫຼະຄືພະອົງບໍ່ໄດ້ເຊີຍຊາເນາະ ໃນເລື່ອງພະສັນຍາທີ່ວ່າຈະມາ ຈະມາ ຈະມາໄວໆນີ້ ບໍ່ແມ່ນວ່າພະອົງເຊີຍຊາເດ້ ພະອົງຈະມາແນ່ນອນ. ນີ້ຕາມທີ່ບາງຄົນຄິດນັ້ນ ບາງຄົນບອກວ່າ ໂອ້ຍ ເກືອບ 2000 ປີແລ້ວຍັງບໍ່ມາຈັກເທື່ອ. ແຕ່ພະເຈົ້າອົດກັ້ນພະໄທ ເພາະເຫັນແກ່ເຮົາທັງຫຼາຍ ເພິ່ນບອກວ່າ ບໍ່ປະສົງທີ່ຈະໃຫ້ຜູ້ໃດຜູ້ໜຶ່ງພິນາດ, ບໍ່ປະສົງທີ່ຈະໃຫ້ຜູ້ໃດຜູ້ໜຶ່ງຈິບຫາຍ. ໃນໜັງສືໂຍຮັນບົດທີ 3 ຂໍ້ທີ 18 ເພິ່ນບອກວ່າ ຂໍ້ 17 ເນາະ ເພິ່ນບອກວ່າ ເພາະວ່າພະເຈົ້າບໍ່ໄດ້ຊົງໃຊ້ພະບຸດຂອງພະອົງເຂົ້າມາໃນໂລກ ເພື່ອຈະພິພາກສາໂລກ, ແຕ່ເພື່ອຊ່ວຍໂລກໃຫ້ລອດໂດຍພະບຸດນັ້ນ. ພະເຢຊູບໍ່ໄດ້ມາໃນໂລກນີ້ເພື່ອຈະມາທຳລາຍໂລກ. ໝາຍຄວາມວ່າແນວໃດ? ບໍ່ໄດ້ມາທຳລາຍມະນຸດເຮົາ, ໝາຍວ່າໃຫ້ມະນຸດເຮົາຕົກນະລົກ, ເອົາມະນຸດເຮົາຖິ້ມລົງໃນນະລົກ. ພະອົງບໍ່ໄດ້ມີເປົ້າໝາຍນັ້ນ. ພະອົງມາເພື່ອຈະມາທຸກທໍລະມານເທິງໄມ້ກາງເຂນ ກໍເພາະຄົນບາບຢ່າງພວກເຮົານີ້ແຫຼະ. ເພື່ອອີ່ຫຍັງ? ເພື່ອພະອົງຈະໄດ້ຊ່ວຍ, ເພາະວ່າເພິ່ນບອກວ່າ ພະເຈົ້າບໍ່ໄດ້ໃຊ້ພະບຸດພະອົງມາເພື່ອຈະທຳລາຍໂລກ, ພິພາກສາໂລກ, ແຕ່ມາເພື່ອຊ່ອຍ. ແລະ ພະເຢຊູກໍເວົ້າໃນລູກາບົດທີ 19 ຂໍ້ທີ 10 ດ້ວຍວ່າບຸດມະນຸດໄດ້ສະເດັດມາເພື່ອຈະສະແຫວງຫາ ແລະ ຊ່ວຍຜູ້ທີ່ຫຼົງຫາຍໄປນັ້ນໃຫ້ລອດ. ສະນັ້ນນີ້ຈຶ່ງເປັນນ້ຳພະໄທຂອງພະອົງ ບອກວ່າ ພະອົງບໍ່ມີຄວາມປາດຖະໜາທີ່ຈະໃຫ້ຜູ້ໃດຜູ້ໜຶ່ງພິນາດຕົກນະລົກ, ແຕ່ປາດຖະໜາໃຫ້ທຸກຄົນກັບໃຈໃໝ່ເນາະ, ກັບໃຈໃໝ່. ພະອົງຢາກຈະໃຫ້ທຸກຄົນກັບໃຈ, ກັບໃຈຈາກຄວາມເຊື່ອເກົ່າ, ຈາກຄວາມເຊື່ອຜິດໆ, ຈາກການເຊື່ອໃນຕົວເອງທີ່ຈະຊ່ອຍຕົວເອງໄປສະຫວັນ, ຈາກການເຊື່ອໃນສາສະໜາທີ່ວ່າສາສະໜາຈະຊ່ອຍຕົວເອງໄປສະຫວັນ. ພະເຢຊູຢາກໃຫ້ເຮົາປ່ຽນ ຫຼື ຖິ້ມພວກນັ້ນ, ຖິ້ມໃຈເກົ່າ, ຄວາມຄິດເກົ່າໆພວກນັ້ນ, ໃຫ້ມາຮູ້ຈັກຄວາມຈິງວ່າພະອົງຊົງຢາກທີ່ຈະຊ່ອຍໃຫ້ພວກເຮົາລອດ, ເພາະພະອົງມາຕາຍໄຖ່ບາບໃຫ້ກັບເຮົາແລ້ວ. ອີກຂໍ້ໜຶ່ງ ເພິ່ນບອກວ່າ ບົດທີ 6 ຂໍ້ 37 ເພິ່ນບອກວ່າ ສາລະພັດທີ່ພະບິດາຊົງປະທານແກ່ເຮົາຈະມາສູ່ເຮົາ ແລະ ຜູ້ທີ່ມາຫາເຮົາ, ເຮົາກໍຈະບໍ່ຖິ້ມເຂົາເລີຍ. ພະເຢຊູຄຣິດບອກວ່າ ທຸກສິ່ງທຸກຢ່າງພະບິດາມອບໃຫ້ກັບເພິ່ນ ຫຼືວ່າຜູ້ທີ່ມາຫາເພິ່ນ, ເພິ່ນຈະບໍ່ມີມື້ຖິ້ມເຂົາໄປຈັກເທື່ອ. ມະນຸດເຮົາບາງເທື່ອເຮົາມັກວ່າສັນຍາ ໂອ້ຍ ເຮົາຊິຮັກກັນຈົນເຖົ້າຈົນແກ່ຈົນຕາຍ ຫຼາຍຄົນວ່າ. ແຕ່ພໍຜິດໃຈກັນປຶບ ເປັນແນວໃດ? ກະຖິ້ມກັນເນາະ. ກະບໍ່ ອັນທີ່ວ່າສັນຍາຈະຢູ່ນຳກັນຕະຫຼອດຫັ້ນ ບໍ່ ເລີກເລີຍ ບໍ່ຄິດເລີຍເນາະ ລືມໝົດຕອນນັ້ນ. ມະນຸດເຮົາປ່ຽນໄປໄດ້ເນາະ ຖິ້ມກັນໄດ້. ບາງເທື່ອລູກ ແມ້ແຕ່ພໍ່ແມ່ກັບລູກນີ້ວ່າຮັກກັນ ບາງເທື່ອເຮັດບໍ່ຖືກໃຈ ອັນຍັງຖິ້ມກັນໄດ້ເນາະ. ທຸກມື້ນີ້ມັນມີໝົດ ເຮົາເບິ່ງຕາມຂ່າວ ບາງເທື່ອພໍ່ແມ່ກໍຂາຍລູກ ບາງເທື່ອພໍ່ແມ່ຄອດລູກອອກມາແລ້ວກໍໄປຖິ້ມເນາະ ໂຕຍັງແດງໆຢູ່ ໄປຖິ້ມລູກໄດ້ລົງຄໍ. ໂອ້ ມະນຸດເຮົາຖິ້ມໄດ້ເນາະ. ມະນຸດເຮົານີ້ ຄຳສັນຍາຂອງມະນຸດເຮົາທີ່ວ່າຈະບໍ່ຖິ້ມກັນນີ້ ບໍ່ 100% ເນາະ ບໍ່ຄືພະເຈົ້າເນາະ ບໍ່ຄືພະເຢຊູຄຣິດເນາະ. ໂອເຄ ອັນສຸດທ້າຍ ປະການທີ 7 ກໍຄືວ່າ ພະອົງບອກວ່າ ສັນຍາບອກວ່າຈະຮັກຜູ້ທີ່ຮັກສາບັນຍັດຂອງພະອົງເນາະ. ໃນຂໍ້ທີ 21 ຜູ້ໃດທີ່ມີບັນຍັດຂອງເຮົາ ແລະ ຮັກສາບັນຍັດນັ້ນ, ຜູ້ນັ້ນແຫຼະເປັນຜູ້ທີ່ຮັກເຮົາ. ແລະຜູ້ທີ່ຮັກເຮົານັ້ນ, ພະບິດາຂອງເຮົາຈະຊົງຮັກເຂົາ ແລະເຮົາຈະຮັກເຂົາ ແລະຈະສະແດງຕົວຂອງເຮົາເອງໃຫ້ປາກົດແກ່ເຂົາ. ພະເຢຊູຄຣິດບອກວ່າ ຜູ້ທີ່ຮັກ ມີບັນຍັດ ແລະ ຮັກສາ, ຜູ້ນັ້ນເປັນຜູ້ທີ່ຮັກພະອົງ ແລະ ຜູ້ທີ່ຮັກພະອົງ, ພະອົງບອກວ່າ ພະບິດາຂອງເຮົາ ແລະ ເຮົາຈະຮັກເຂົາ. ພະເຈົ້າຈະຮັກ ແລະ ສະແດງຕົວເອງໃຫ້ປາກົດ. ໃນຂໍ້ທີ 22 ຢູດາສ ບໍ່ແມ່ນ ອິສຄາຣິໂອດ ທູນພະອົງວ່າ ພະອົງຈະສະແດງພະອົງໃຫ້ພວກຂ້າພະອົງ ແລະ ບໍ່ສະແດງແກ່ໂລກ. ພະເຢຊູເລີຍບອກວ່າ ຖ້າຜູ້ໃດຮັກເຮົາ, ຜູ້ນັ້ນຈະຮັກສາຄຳເຮົາ ແລະ ພະບິດາຂອງເຮົາຈະຊົງຮັກເຂົາ ແລະ ພະບິດາຂອງເຮົາຈະມາຫາເຂົາ ແລະ ຈະຢູ່ກັບເຮົາ. ພະເຢຊູເວົ້າຄ້າຍໆກັນເລີຍ, ສັງເກດໄໝ? ຜູ້ໃດຮັກເຮົາ, ຜູ້ນັ້ນຈະຮັກສາຄຳຂອງເຮົາ. ຄຳຂອງພະເຢຊູເປັນຫຍັງເນາະ? ເພິ່ນບອກວ່າໃນຂໍ້ 24 ຜູ້ທີ່ບໍ່ຮັກເຮົາກໍບໍ່ຮັກສາຄຳຂອງເຮົາ ແລະ ຄຳຊຶ່ງທ່ານໄດ້ຍິນນີ້ບໍ່ແມ່ນຄຳຂອງເຮົາ ແຕ່ເປັນຂອງພະບິດາ. ແມ່ນຫຍັງຄຳຂອງພະເຢຊູບອກວ່າໃນບົດທີ 13 ຂໍ້ 34 35 ເຮົາໃຫ້ບັນຍັດໃໝ່ໄວ້ແກ່ເຈົ້າທັງຫຼາຍ ຄືເຈົ້າຈົ່ງຮັກກັນແລະກັນ. ເຮົາຮັກເຈົ້າທັງຫຼາຍມາແລ້ວຢ່າງໃດ, ເຈົ້າຈົ່ງຮັກກັນແລະກັນດ້ວຍຢ່າງນັ້ນ. ຖ້າເຈົ້າທັງຫຼາຍຮັກກັນແລະກັນດັ່ງນີ້ແລະ, ຄົນທັງປວງກໍຈະຮູ້ໄດ້ວ່າເຈົ້າທັງຫຼາຍເປັນສາວົກຂອງເຮົາເນາະ. ພະເຢຊູຄຣິດໃຫ້ບັນຍັດດຽວ, ໃຫ້ເຮົາຮັກຊຶ່ງກັນແລະກັນ. ພະອົງບອກວ່າ ພະອົງຮັກພວກເຮົາມາແລ້ວແບບໃດ, ເຮົາກໍຄວນຈະຮັກຊຶ່ງກັນແລະກັນແບບນັ້ນເນາະ. ຄວາມຮັກພະເຢຊູຄຣິດເປັນຄວາມຮັກທີ່ເສຍສະຫຼະເນາະ. ພະອົງສະເດັດເຂົ້າມາໃນໂລກນີ້ເພື່ອຈະມາຕາຍເທິງໄມ້ກາງແຂນ, ຄວາມຮັກອັນຍິ່ງໃຫຍ່, ການເສຍສະຫຼະແມ້ແຕ່ຊີວິດຂອງຕົວເອງ, ຊີວິດທີ່ມີຄ່າທີ່ສຸດທີ່ເງິນຊື້ບໍ່ໄດ້ຊີວິດ. ແຕ່ພະອົງຍັງໃຫ້ພວກເຮົາ ເພາະພະອົງຊົງຮັກພວກເຮົາ ແລະ ຢາກຈະຊ່ອຍພວກເຮົາເນາະ. ນີ້ພະເຢຊູຍັງບອກວ່າ ເຮົາຮັກເຈົ້າທັງຫຼາຍມາແລ້ວຢ່າງໃດ, ເຈົ້າຈົ່ງຮັກກັນ. ຮູ້ບໍ່ ຖ້າເຮົາຮັກກັນນະ, ພະເຢຊູບອກວ່າພະອົງຈະຮັກເຮົາ ແລະ ຈະມາຢູ່ກັບເຮົາ, ພະອົງຈະອວຍພອນເຮົາເນາະ. ຂອບຄຸນພະເຈົ້າ ທີ່ມື້ນີ້ເຮົາໄດ້ຍິນຄຳສັນຍາຂອງພະເຢຊູຄຣິດເນາະ, ມີຢູ່ເຈັດຢ່າງ. ໂອ້ ໜັງສືໂຢຮັນບົດທີ 14 ນີ້ເປັນຄຳສັນຍາລ້ວນໆເລີຍເນາະ. ອັນທີໜຶ່ງວ່າຈະໄປຈັດຕຽມທີ່ຢູ່ໃໝ່ໄວ້ສຳລັບພວກເຮົາເນາະ. ເມື່ອໄປຈັດຕຽມແລ້ວ ຄະລະຫາດແລ້ວ ພະອົງ, ຂໍ້ທີສອງ ພະອົງບອກວ່າຈະມາຮັບເຮົາໄປຢູ່ກັບພະອົງເນາະ. ອັນທີສາມ ເຮົາຈະສາມາດເຮັດວຽກອັນຍິ່ງໃຫຍ່ທີ່ພະອົງເຮັດໄດ້ ແລະ ໃຫຍ່ກວ່ານັ້ນອີກເນາະ. ອັນທີສີ່ ຈະໃຫ້ຕາມທີ່ເຮົາຂໍເນາະ, ເຮົາຂໍຫຍັງພະອົງຈະໃຫ້. ອັນທີຫ້າ ພະອົງບອກວ່າຈະສົ່ງພະວິນຍານບໍລິສຸດເປັນຕົວແທນຂອງພະອົງມາຢູ່ກັບເຮົາ ແລະ ອັນທີຫົກ ພະອົງບອກວ່າພະອົງຈະບໍ່ມີມື້ຖິ້ມເຮົາໄປຈັກເທື່ອ, ຈະຢູ່ກັບເຮົາຕະຫຼອດຈົນກວ່າຈະສິ້ນໂລກເນາະ. ແລະ ອັນສຸດທ້າຍ ພະອົງບອກວ່າຈະຮັກຜູ້ທີ່ຮັກສາບັນຍັດຂອງພະອົງ. ບັນຍັດຂອງພະອົງຄືໃຫ້ເຮົາຮັກກັນ. ຂໍພະເຈົ້າອວຍພອນ, ພົບກັນໂອກາດໜ້າ.